ທັກທາຍຍາມມື້ແລງເດີ ພີ່ໆ ເພື່ອນໆ ທຸກຄົນ. ສາວນ້ອຍຍັງບໍ່ທັນໄດ້ຕະກ້າຊ້ຳ ພີ່ນ້ອງເອີຍ. ນາຄົນອື່ນເຂົາໄລ່ຕະກ້າເບິດແລ້ວ ນາສາວນ້ອຍຍັງແຫ້ງແລ້ງຢູ່ທຸກຄົນ. ຝົນກະຕົກທຸກມື້ທຸກຄົນ ແຕ່ວ່ານ້ຳໄຮ່ນາບໍ່ຢູ່ພີ່ນ້ອງ. ແຕ່ວ່ານາສາວນ້ອຍບໍ່ມີສາຄືເຂົານະ ບໍ່ມີສາ ຄັນຊັ້ນຊິໄດ້ນ້ຳຕະກ້ານຳເຂົາ. ນາອີກຝັ່ງນັ້ນທີ່ຢູ່ຂ້າງປ່າທຸກຄົນ ຄືເຂົາໄລ່ຕະກ້າກັນເບິດແລ້ວພີ່ນ້ອງເອີຍ. ນາສາວນ້ອຍສອງສາມທົ່ງຂ້າງໆ ບໍ່ທັນໄລ່ຕະກ້າເລີຍທຸກຄົນເອີຍ. ຄືຊິໄດ້ດຳນາຫຼ້າກວ່າໝູ່ເດີພີ່ນ້ອງເອີຍ. ຕະກ້າຍັງບໍ່ທັນໄດ້ຕົກຢູ່. ບ້ານສາວນ້ອຍເປັນນາລຳເດີທຸກຄົນເດີ. ຢາກເຮັດ ລອງເຮັດນາຜາຍຄືເຂົາ ນາຫວ່ານນາຫຍັງທຸກຄົນ ແຕ່ຍັງບໍ່ທັນເຄີຍເຮັດ ກະບໍ່ກ້າ ທັນກ້າລອງ ຢ້ານຄຸມຫຍ້າບໍ່ຢູ່ນະທຸກຄົນ. ສາວນ້ອຍກະບໍ່ທັນໄດ້ລອງເຮັດແບບນັ້ນ ມີແຕ່ນາຄົນອື່ນເພິ່ນລອງເຮັດນະທຸກຄົນ. ສ່ວນຫຼາຍຢູ່ແຖວນີ້ ແຖວບ້ານສາວນ້ອຍ ເພິ່ນຊິໃຊ້ເປັນນາລຳຫຼາຍກວ່າ ນາຄົນລຳຫຼາຍກວ່ານາຜາຍ ຫຼືວ່ານາຫວ່ານເນາະທຸກຄົນ. ສາວນ້ອຍນີ້ໄດ້ລຳພຸ້ນ ເບິ່ງແດ່ທົ່ງນາຍັງແຫ້ງແລ້ງຢູ່ທຸກຄົນ ເບິ່ງແດ່ ແຫ້ງແລ້ງບໍ່ມີນ້ຳເດີ. ມື້ນີ້ກໍຝົນຕົກຄືກັນທຸກຄົນ ຊ່ວງບ່າຍ 2 ນະ ຝົນກໍຕົກແຮງຢູ່ ແຕ່ວ່າແຮງແບບບໍ່ເຫິງຫັ້ນນະທຸກຄົນ ກໍບໍ່ພໍຊິໄດ້ນ້ຳໄດ້ໃນ ຊິໄຖຕະກ້າ ຊິເອົາກ້າລົງກໍບໍ່ກ້າເອົາລົງ ເພາະວ່າຢ້ານເພິ່ນຊິມາແລ້ງເຄິ່ງເດືອນເຄິ່ງຫຍັງນະທຸກຄົນ. ເພາະວ່າລໍໃຫ້ນ້ຳ ແບບວ່າມີໃນໄຮ່ນາແດ່ຈັກໜ່ອຍ ຈັ່ງຊິເອົາກ້າລົງນະພີ່ນ້ອງ ເອົາເຂົ້າປູກລົງເນາະ ຄືບ້ານເຮົາກໍເອີ້ນເຂົ້າປູກ ເອົາເຂົ້າປູກລົງ. ຕອນນີ້ກະນາທົ່ງອື່ນເພິ່ນກະເລີ່ມທະຍອຍເອົາເຂົ້າປູກລົງ ແລ້ວກະເອົາກ້າຫວ່ານຫຼາຍພັນແລ້ວທຸກຄົນ ຫຼາຍທົ່ງແລ້ວ. ແຕ່ນາສາວນ້ອຍຕິ ນ້ຳກໍບໍ່ມີທຸກຄົນເອີຍ ຄືຊິບໍ່ໄດ້ດຳງ່າຍນຳເຂົາດອກພີ່ນ້ອງເອີຍ. ນີ້ກະເດືອນ 7 ເດືອນ 8 ແລ້ວເນາະທຸກຄົນເນາະ ບໍ່ທັນມີນ້ຳໃນໄຮ່ນາ ແຖມຕະກ້າກໍຍັງບໍ່ທັນໄດ້ນຳເຂົາພີ່ນ້ອງ. ທຸກປີເລີຍ ແບບວ່າສາວນ້ອຍ ນາສາວນ້ອຍໄດ້ລຳຫຼ້າກວ່ານາທົ່ງອື່ນນະທຸກຄົນ ເພາະວ່ານາອື່ນຫັ້ນເຂົາຊິມີສາເນາະ ເຂົາກໍສາມາດເອົາຕະກ້າລົງໄດ້ ແລ້ວກໍມັນກໍຊິມີນ້ຳເນາະ ນ້ຳໃນສາ ບາດນີ້ເຂົາກໍສາມາດເອົາເຂົ້າປູກ ເອົາຕະກ້າລົງ. ແຕ່ວ່ານາສາວນ້ອຍບໍ່ມີສານ້ຳ ບໍ່ໄດ້ຈົກສາທຸກຄົນ ກໍລໍຖ້າແຕ່ນ້ຳຝົນຕາມທຳມະຊາດເນາະທຸກຄົນ. ຖ້າມີນ້ຳໃນໄຮ່ນາ ແບບວ່າລົ້ນຄັນລົ້ນຫຍັງພຸ້ນນະ ສາວນ້ອຍຈັ່ງຊິໄດ້ເອົາເຂົ້າປູກລົງ ແລ້ວກໍຈັ່ງຊິໄດ້ເຮັດຕະກ້າທຸກຄົນ. ຄືຊິພຸ້ນແຫຼະ ເດືອນ 9 ພຸ້ນກໍຈັກຊິໄດ້ດຳນຳເຂົາບໍ່ພີ່ນ້ອງເອີຍ ຈັກຊິໄດ້ດຳນຳບໍ່ເດືອນ 9 ນີ້ນະ ເພາະວ່າຕະກ້າກໍບໍ່ທັນໄດ້ມີເນາະ. ພຸ້ນ ວິຖີຊີວິດຊາວໄຮ່ຊາວນາພີ່ນ້ອງເອີຍ ຖ້າບໍ່ເຮັດກະບໍ່ໄຫວພີ່ນ້ອງເອີຍ ເພາະວ່າເຂົ້າກໍແພງ ເຂົ້າໝາກແພງເບິດທຸກຄົນເອີຍ. ສາວນ້ອຍກະແນວວ່າຢູ່ບ້ານເນາະ ກໍຕ້ອງໄດ້ເຮັດໄຮ່ເຮັດນາກິນເນາະທຸກຄົນເນາະ ຖ້າບໍ່ເຮັດກໍບໍ່ມີເງິນຊິຊື້ເຂົ້າ ເພາະວ່າລາຄາເຂົ້າມັນກໍສູງນະທຸກຄົນ ເພາະວ່າຕ່າງຄົນຕ່າງເພິ່ນກໍ ບາງພັນບາງໝູ່ບ້ານເພິ່ນກໍບໍ່ຄ່ອຍໄດ້ເຮັດໄຮ່ເຮັດນາແດ່ ສ່ວນຫຼາຍເນາະ ເພິ່ນກໍໄປທຳງານທຳການເບິດເນາະ ກໍເຫຼືອແຕ່ຜູ້ເຮັດນຳເລັກນຳແດງນ້ອຍ ພໍໄດ້ແຕ່ສ່ຳກິນຫັ້ນນະທຸກຄົນ ເຂົ້າມັນກໍເລີຍແພງແບບນະທຸກຄົນ. ຄລິບນີ້ສາວນ້ອຍກໍຂອບໃຈທຸກການຮັບຊົມຄລິບວິດີໂອເດີ.